ປລຸງໄດ໋ ປລຸງໄດ໋ ປລຸງຈະຣູໄດ໋. ເດ້ ໂອ້ຍ ຄົນແຮງແທ້ ໂອ້ ໂອ້ຍ. ອັນນີ້ນະ ວິດີໂອແລ້ວ ໃສ່ ກົດໄປໄດ້ບາດ ບໍ່ມີໄດ້ ໃຊ້ພາບຖ່າຍຢູ່ລຸ່ມບໍ່? ຄັບ ແລ້ວກົດຕົວນີ້ກໍແມ່ນປິດເລີຍນີ້ ພັກຊົ່ວຄາວເດ້ ພັກຊົ່ວຄາວມັນບໍ່ມີ ເອົາແຫຼະ ຕ່າງກັນໜ້ອຍເນາະ. ມື້ນີ້ກັບສະຫາຍຕຽງຄຳ ອິນທາທິລາດ ຕັ້ງໃຈມານຳພາ ບໍ່ແມ່ນມາຊີ້ນຳເດ້ ມານຳພາ ເຮັດໂດຍກອງວຽກວອດຟິດອະນາໄມ ພ້ອມເຖົ້າແກ່ໃນໂຮມ ແລະ ຫຼັງຈາກຫັ້ນ ທັງຜົມຂາວສາວຂຶ້ນໃໝ່ ພ້ອມໜ້າພ້ອມຕາກັນໝົດແລ້ວນີ້ ອະນາໄມກັນເຕັມທີ່ເພື່ອຕ້ອນຮັບວັນບຸນ ວັນບຸນຂອງຍົກຍອດສໍຟ້າໃນຕອນເຊົ້າຂອງວັນທີ 12 ເດືອນ 6 ປີ 2024 ນີ້ ຈັດກັນຢ່າງດີ. ເຂດນີ້ມັນເປັນເຂດທີ່ແວດລ້ອມບໍ່ສະດວກປານໃດ ແຕ່ຄັ້ງນີ້ນີ້ໄດ້ຈັດສັນຢ່າງດີງາມ. ທີມງານນີ້ນ້ອຍບໍ່ຫຼາຍ ແຕ່ກໍສູ້ກັນແຕ່ນີ້ໄປຮອດຄ່ຳຈົນສຳເລັດ ຍັງຄ່ອຍຖອຍກັນ ເອົາກັນເດ້ວ່າ ຕ້ອງລົງໄມ້ລົງມືກັນແທ້ໆເດ້ ໃສ່ຈັດເດ້. ຄັບ ການອະນາໄມຈັດສັນຄືນໃໝ່ເດ້ ກັນກຸ້ມ ມື້ນີ້ມານຳພາໂດຍກົງ ຈາກເຂດນີ້ນະ ມີແຕ່ທ່ອນໄມ້ເດ້ ມື້ນີ້ນະ ໂອ້ຍ ມາເລີຍ ເປັນ 10-20 ຄັນລົດກໍໄດ້ ຈອດໄດ້ສະບາຍ. ຈັດຄືນໃໝ່ ພີ່ນ້ອງກໍຢາກເຮັດແຕ່ດົນ ແຕ່ວ່າຈັກຊິພາກັນເຮັດຈັ່ງໃດຈັ່ງຊິໄດ້ດີ ແລ້ວສຳເລັດ. ອ້າວ ຂໍສຽງຕົບມືຊົມເຊີຍບາດດັງໆແດ່ເດີ. ໂອ້ ຄັກຫຼາຍ ຈັ່ງຊັ້ນແລ້ວ. ນີ້ ອັນນີ້ມິນອັນໂຈະສະຫະພັນ ຈັດຫຍັບຕຶກຕຽງ ອັນຂວ້າງຕຶກບ່ອນຕະໄມ ອະໄລພຽກະຕຶກເປາະ ເຈີຕະຫຼອດພຽງຕະໄນ ຕະກີ້ກໍເອົາພຽງເລີຍ. ປາດໂທ້ ຕະນັງແມ່ນໃດ ຕະໄນ ຕຶກແອນ ໂອ້ ເກັ່ງໆໆໆໆ ຮະ. ສະບາຍດີ ສະບາຍດີ. ກ່ຽວກັບຄ້ອນຕີພ້າ ວັດຟິດຄືເກົ່າ ວັດຟິດຄືເກົ່າເນາະ. ມື້ນີ້ງານວັດຟິດທີ່ວັດໄຊຍະລາມນີ້ເດ້. ມື້ອື່ນກະເປັນມື້ໂຮມຊ່ວຍເພິ່ນ ເພິ່ນໄປຮອດໄປຫາຄູບາອາຈານ ເຖົ້າແກ່ໃນໂຮມ ບໍລິເວນທີ່ບໍ່ທັນສະອາດໃນເມື່ອກ່ອນ ມື້ນີ້ຈັດໃຫ້ ຈັດໃຫ້ລຽບຮ້ອຍ. ຊົມໄດ້ເລີຍ ທຳມະຊາດ ທາງພຸ້ນແມ່ນຊິມ ແຕ່ວ່າທີ່ນີ້ແຫຼະໄດ້ຈັດຄືນໃໝ່ ພ້ອມກັບຊາວບ້ານພີ່ປ້ານ້າສາວ ຫາກໍສຳເລັດໄປລະ ສະບາຍເລີຍ ຕາມກຳແພງນີ້ ເພື່ອນເອົາໂລດ ໄດ້ເລີຍ ບາດນີ້ ຕ້ອງຢາດເຫື່ອແດ່ລະ ນ້ຳເຫື່ອມັນເປັນເລື່ອງທີ່ດີງາມ. ການປະກອບສ່ວນ ຕອນນີ້ກໍເລີ່ມຊິພັກແລ້ວ ເມົາກັນນັບແຕ່ຕອນກ່ອນທ່ຽງ ແລ້ວກໍເຫັນພາບມັນສວຍງາມຂຶ້ນຕື່ມແລ້ວເດ້ ເດ້. ອ້າວ ນີ້ບັນດາອຳນາດການປົກຄອງ ໝູ່ຄູ່ ພີ່ນ້ອງຊາວພຸດທີ່ເຄົາລົບຮັກແພງ ມອບຄືນເດີ ພາປະລິນຍານີ້ເດີ ມອບຄືນເດີ ປະລິນຍານີ້ໄດ້ລະ. ອ້າວ ເປັນຈັ່ງໃດ ເປັນຈັ່ງໃດ ຮູ້ສຶກສະບາຍໃຈແລ້ວເນາະ ສະບາຍໃຈແລ້ວເນາະ ໃນບ້ານ ວັດວາອາຮາມກັນເນາະ ຖ່າຍເອົາກັນແລ້ວບາດນີ້ ເດີ ສະອາດສະອ້າງສະຫວ່າງສະໄຫວ ສະບາຍດີ ມາຢາມທັງພີ່ນ້ອງທີ່ອອກແຮງງານໜັກມື້ນີ້ ຊ່ວຍ ມີແຕ່ລຸ້ນຜູ້ສາວລຸ້ນໃໝ່ໝົດນີ້ ຊົມເພິ່ນ ສາວລຸ້ນໃໝ່ ປາດໂທ້ ສາວລຸ້ນໃໝ່ ນີ້ໆໆ ຈົນແລ້ວ ນີ້ນາຍບ້ານໄລ່ໃຫ້ຢູ່ ເຫັນອົກເຫັນໃຈ ຄືວ່ານີ້ ນີ້ໆໆໆ ພ້ອມແລ້ວ ແລ້ວ ຂອບອົກຂອບໃຈ ຂອບບຸນຂອບຄຸນເດີ ໃຫ້ຢູ່ດີມີໂຊກ ຢູ່ດີມີໄຊ ໄດ້ອະນາໄມວັດຟິດ ອະນາໄມທີ່ເດີ່ນວັດສີສະອາດໄຊຍະລາມຂອງເຮົາ ພິເສດ ທ່ານນາຍບ້ານມື້ນີ້ ເຢັນມາ ເຢັນມາ ອໍ ໂທ້ ເພິ່ນນັ້ນເດ້ ໃຫ້ ສະໜັບສະໜູນ ສະໜັບສະໜູນ ການອອກແຮງງານ ມີຫຍັງ ນ້ຳຫຍັງ ນ້ຳຂຽວ ເພຕາ ເພຕາ ນ້ຳເພຕາ ເພຕາ ຂອບໃຈຫຼາຍໆ ຂອບໃຈຫຼາຍໆ ໂຊກດີ ໂຊກດີ ໂອ້ໂຫ ຜູ້ຍິງຊາວໜຸ່ມເພິ່ນຊິກັບມາມື້ອື່ນ ເຂົາເຈົ້າຊິລົງມາຫຼາຍໆ ມື້ນີ້ມັນຂຶ້ນມາ ຂຶ້ນແລ້ວ ມື້ນີ້ກໍຂຶ້ນໄປນຳແລ້ວ ໄປນຳແລ້ວ ຍັງແຕ່ຜູ້ຍິງສາວຮຽນ ເອົ້າ ໃນລະວົງຮອບຕໍ່ໄປນີ້ມອບເລີຍເດີ ສຳລັບອັນສາວສະແລັກກຸ່ມຂອງພວກເຮົາ ຈົບ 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 ຫຼາຍ.